ຄົນກັນ. ນັດແບບວ່າເພິ່ນຊິມາຫາແລ້ວ. ແມ່ນ. ເດືອນ 4 ເພິ່ນຊິມາ. ເດືອນ 4 ມານີ້ມາຂໍບໍ່ ຫຼືວ່າແນວໃດ? ມາແບບມາຂໍ ມາໝັ້ນມາຂໍ. ຖາມຢູ່ບໍ່ເລື່ອງອັນການທີ່ຈະມາໝັ້ນນ້ອງນີ້ນະ ແມ່ນ້ອງຮ້ອງຫຼາຍປານໃດ ຄ່າສິນສອດ? 50 ລ້ານ 50 ລ້ານ ຄຳ 2 ບາດ ງົວສອງໂຕ. 50 ລ້ານ ງົວສອງໂຕ ຄຳ 2 ບາດ. ແມ່ນ. ຖອດຫຼາຍປານໃດນ້ອງ? ເບິດເລີຍບໍ່ຈຳນວນນີ້? ລາວອັນມາຖິ້ມເບິດເລີຍ. ມາຖິ້ມເບິດເລີຍ. ແຕ່ວ່າແຕ່ນ້ອງເດ້ຊະ ສົມມຸດວ່າເນາະ ຄົບຫາ ຫຼືວ່າໄດ້ກັບອ້າຍເພິ່ນມານີ້ນະ ແບບໝູ່ເວົ້າໃສ່ແບບ ຄືເອົາຜົວເຖົ້າຈັ່ງຊີ້ເດ້ຊະ ນ້ອງຊິມີຄວາມຮູ້ສຶກແນວໃດຊະ? ນ້ອງກໍບໍ່ໄດ້ວ່າແນວໃດ ແບບຄືວ່າຊິເອົາຜົວເຖົ້າກໍຢ່າ ແຕ່ວ່າເຂົາແບບມີຄວາມຮັບຜິດຊອບ ແລະ ເຂົາດູແລເຮົາໄດ້ ເຂົາໃຫ້ເຮົາໄດ້ທຸກຢ່າງ. ຫຼືວ່າຊິເວົ້າແບບນີ້ເລີຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ FC ໝູ່ສູ່ຄູ່ສູ່ຄົນ ຊິເປັນ FC ຝັ່ງລາວເຮົາ ຫຼືວ່າຢູ່ຝັ່ງໄທເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດອີກແລ້ວທຸກຄົນເນາະ. ມາພົບກັບພໍ່ກັບບ່າວສີລັດໃນມື້ນີ້ກໍເປັນຊ່ວງແບບຝົນຕົກລິນເນາະທຸກຄົນເນາະ. ກໍບໍ່ຮູ້ວ່າຢູ່ຝັ່ງໄທເຮົານີ້ຕົກຫຼືບໍ່ ແຕ່ວ່າຢູ່ຝັ່ງລາວ ຫຼືວ່າບ້ານບ່າວສີລັດນີ້ຕົກທຸກມື້ທຸກຄົນເນາະ. ຕອນນີ້ກໍຍັງຕົກຢູ່ທຸກຄົນເນາະ. ກໍເປັນຄລິບທີ່ວ່າມາຖ່າຍສາວໂສດເນາະ ແຕ່ວ່າຄລິບສາວໂສດຄລິບນີ້ກໍຄືມາອັບເດດທາງນ້ອງຄຳນາງທຸກຄົນເນາະ. ຄືແບບວ່າເພິ່ນນີ້ເຄີຍແບບເປີດໃຈເນາະ ແລ້ວກໍປິດໃຈໄປກັບໜຸ່ມອາເມລິກາປະມານນີ້ແຫຼະທຸກຄົນເນາະ. ກໍໄດ້ຍິນຂ່າວມາວ່າເພິ່ນຊິມາຫາເນາະ ຫຼືວ່າຊິມາໝັ້ນມາຂໍປະມານນີ້ແຫຼະເນາະ. ທາງບ່າວສີລັດເລີຍກໍຊິມາອັບເດດໃຫ້ເນາະ ກໍຊິຖາມວ່າມັນແມ່ນເລື່ອງຈິງບໍ່ ຫຼືວ່າແຄ່ຂ່າວລືເນາະ. ແລ້ວກໍຊິຖາມເລື່ອງຄ່າສິນສອດມານຳເນາະ ຖ້າວ່າການທີ່ໜຸ່ມຢູ່ອາເມລິກາຊິມາໝັ້ນນ້ອງຄຳນາງນີ້ເນາະ ກໍຊິຖາມວ່ານ້ອງຄຳນາງນີ້ຈະເອີ້ນຄ່າສິນສອດຫຼາຍປານໃດເນາະ. ກໍມີແຕ່ວ່າເນາະທຸກຄົນເນາະ ມີແຕ່ເຮົານີ້ຈະເຂົ້າໄປໂອ້ລົມກັບສຳພາດກັບນ້ອງຄຳນາງເພິ່ນໄດ້ເນາະ ວ່າຄວາມຈິງແລ້ວເປັນແນວໃດເນາະທຸກຄົນເນາະ. ໄປຮັບຊົມກັນເລີຍ. ໂດຍ ໂອເຄ ພີ່ນ້ອງເອີຍເນາະ ມື້ນີ້ກໍມາພົບມາພໍ້ກັບນ້ອງ ຄຳນາງ. ນ້ອງຄຳນາງ ພີ່ນ້ອງເອີຍ ຄືບໍ່ເສີດນີ້ມາເປັນເທື່ອທຳອິດ ກໍຊິໄດ້ອັບເດດໄປກັບບ່າວສີລັດພ້ອມໆກັນເນາະ ບ່າວສີລັດເນາະ. ໂດຍ ແມ່ນໆ ໂດຍ ກ່ອນອື່ນຂໍທັກທາຍເພິ່ນກ່ອນເນາະ ຫຼາຍເດືອນບໍ່ໄດ້ເຈີກັນ. ໂດຍ ສະບາຍດີນ້ອງ. ໂດຍ ສະບາຍດີ. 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 ກໍຖືວ່າຫຼາຍເດືອນເນາະ ບໍ່ໄດ້ພົບບໍ່ໄດ້ພໍ້ກັນ. ໂດຍ. ໄດ້ຂ່າວວ່າຄົບຫາກັບໜຸ່ມທາງໄກປະມານນີ້ນະເນາະ. ແມ່ນ. ໃນຊ່ວງນັ້ນ ມື້ນີ້ກໍເລີຍຢາກຂໍໂອກາດອັບເດດເພິ່ນຈັກໜ້ອຍ ວ່າເປັນຈັ່ງໃດເນາະ ທຸກມື້ນີ້ ຍັງລົມກັນຢູ່ບໍ່ທຸກມື້ນີ້? ຍັງລົມກັນຄືເກົ່າ ຮັກກັນດີຄືເກົ່າ. ຮັກກັນຄືເກົ່າ. ໜຸ່ມຄົນນັ້ນຢູ່ອາເມລິກາແມ່ນບໍ່? ແມ່ນ. ຮັກກັນຄືເກົ່າ ຍັງຫວານຄືເກົ່າ. ສະແດງວ່າຂ່າວດີນີ້ກໍໃກ້ຊິມາແລ້ວນີ້ເນາະ. ແມ່ນ. ນະ. ຖືວ່າໃກ້ຊິມີຂ່າວດີແລ້ວເນາະ. ກໍເສັດ ນັດກັນແລ້ວບໍ່ ຄືໄປໄດ້ ນັດວ່າເພິ່ນຊິມາຫາບໍ່ ຄືໄປໄດ້ບໍ່ກັນ? ນັດແບບວ່າເພິ່ນຊິມາຫາແລ້ວ. ແມ່ນ. ເດືອນ 4 ເພິ່ນຊິມາ. ເດືອນ 4 ມານີ້ມາຂໍບໍ່ ຫຼືວ່າແນວໃດ? ມາແບບມາຂໍ ມາໝັ້ນມາຂໍ. ໂອ້ ມາໝັ້ນມາຂໍ. ຮູ້ຈັກກັນນີ້ໄດ້ປະມານຈັກເດືອນແລ້ວເນາະ? 6 ເດືອນນີ້ປະມານນີ້. ໂອ້ 6 ເດືອນ. ແມ່ນ. ໂອ້ ໝາຍຄວາມວ່າຕັ້ງແຕ່ຖ່າຍຄລິບເປີດໃຈຮູ້ຈັກກັນ ແລ້ວກໍຄຸຍກັນມາເລີຍ. ແມ່ນ. ໂອ້ 6 ເດືອນເນາະ. ລາວເປັນຄົນອັນໄທຫຼືຄົນລາວເນາະ? ເປັນຄົນລາວ. ຄົນລາວ ແຕ່ໄປຢູ່ອາເມລິກາ. ແມ່ນ. ອາຍຸເພິ່ນຫຼາຍປານໃດ ອາຍຸເພິ່ນນະ? 57 ຫຼື 58. 57 58 ປະມານນີ້ເນາະ. ແມ່ນ. ແຕ່ວ່ານ້ອງອາຍຸ 19 ປີບໍ່? ແມ່ນ ໃກ້ຊິເຂົ້າ 20 ແລ້ວ. ໂອ້ ຊິເຂົ້າ 20 ແລ້ວ. ເດືອນ 10 ມັນ ໂດຍ ທຸກຄົນເນາະ ກະຕຸກແດ່ຈັກໜ້ອຍເນາະ. ພໍດີວ່າມີສຽງເພງເຂົ້າ ເຮົາຕ້ອງປິດກ່ອນ ດຽວຜິດລິຂະສິດເນາະ ດຽວລົງຄລິບບໍ່ໄດ້. ຄືລາວນີ້ເປັນຄົນອັນ ຄົນລາວໄປງານຢູ່ອາເມລິກາເນາະ. ແມ່ນ ລາວຍ້າຍໄປຢູ່ອາເມລິກາ ເພາະວ່າລາວໄປຫາເຮັດງານຫັ້ນນະ ຫາເງິນ ເພື່ອມາໝັ້ນມາຂໍນ້ອງ. ໂອ້ ທຳມະດາ ແຕ່ວ່ານ້ອງຮູ້ບໍ່ ບ້ານເກີດເພິ່ນຢູ່ໃສ ຢູ່ໃນລາວນີ້ນະ? ໜ້າຈະຢູ່ແຖວວຽງ. ແຖວວຽງ. ແມ່ນ. ໂອ້ ຄົນແຖວວຽງແນວວ່າສຳນຽງລາວນະ ຄົນວຽງ ສຳນຽງລາວ. ຈາກການຄຳເວົ້າຄຳວ່າແມ່ນບໍ່? ແມ່ນ. ຢູ່ແຖວວຽງຈັນ ແຖວວຽງຈັນນ້ອງເຄີຍໄປຢູ່ບໍ່? ບໍ່ເຄີຍໄປໄກ ບໍ່ເຄີຍໄປຮອດອັນວຽງ ເຄີຍໄປແຕ່ອັນແຖວແຄມຂອງ. ໂອ້ ໄກສຸດ. ໄກສຸດແຄມຂອງສະຫວັນເຮົານີ້. ແມ່ນ. ຖືວຽງຈັນບໍ່ເຫັນຈັກເທື່ອ. ແມ່ນ ບໍ່ເຄີຍໄປໄກຂະໜາດນັ້ນ ແບບມັນຈັກແນວໃດ ມັນບໍ່ຢາກໄປ. ຊິໄດ້ໄປກໍບາດນີ້ແຫຼະເນາະ. ແມ່ນ. ໄປເປັນສະໃພ້ວຽງຈັນບໍ່? ແມ່ນ. ຄືລົມກັນຄຸຍກັນ ພໍ່ແມ່ຂອງນ້ອງກໍຮູ້ຈັກນຳຢູ່ບໍ່ປັດຈຸບັນ? ຮູ້ຈັກ. ຮູ້ຈັກເນາະ. ແມ່ນ. ໂອ້ ຄືການທີ່ເພິ່ນຈະມາ ຫຼືວ່າເດືອນ 4 ນີ້ນັດໝາຍຈະມາສູ່ຂໍ ທາງພໍ່ແມ່ເພິ່ນກໍເຫັນດີເຫັນພ້ອມບໍ່ ຄືແບບໃດ? ແມ່ນ ເຫັນດີເຫັນພ້ອມນຳ ເພາະວ່າລາວກໍບໍ່ໄດ້ຕິວ່າອີ່ຫຍັງ ຖ້າຢາກເອົາກໍເອົາໂລດ ແຕ່ບໍ່ຕ້ອງຕົວະວ່າ ເອີ ຊິມາໝັ້ນມາຂໍນີ້ນັ້ນເດີ ເວົ້າແທ້ກໍຄືເວົ້າແທ້ ແບບເວົ້າຈິງຫັ້ນນະ ບໍ່ຕ້ອງມາຕົວະ ມາຂໍກໍຄືມາຂໍ ບໍ່ຕ້ອງໃຫ້ມາຕົວະວ່າຊິມາໝັ້ນມາຂໍຈັ່ງຊີ້. ແບບວ່ານັດກັນໃນເດືອນ 4 ທາງພໍ່ແມ່ ຖ້າເພິ່ນເວົ້າແທ້ກໍຍິນດີນຳ. ແມ່ນ. ຄະແນນວ່າໃຫ້ເວົ້າແທ້ເນາະ. ແມ່ນ ຂໍແຄ່ແບບໃຫ້ມັນແທ້ຢ່າງທີ່ແບບເພິ່ນເວົ້າແບບນີ້. ຄືທາງເພິ່ນກໍໄດ້ຄຸຍກັບພໍ່ແມ່ຂອງນ້ອງຢູ່ບໍ່? ເພິ່ນກໍໄດ້ຖາມໄຖ່ຢູ່ບໍ່ ຄືແບບໃດ ຕັ້ງແຕ່ຮູ້ຈັກກັນມານີ້? ກະໄດ້ຄຸຍແດ່ນະ ວ່າບາງທີກໍພໍ່ແມ່ບໍ່ວ່າງ ເພິ່ນກໍບໍ່ໄດ້ຄຸຍ ບາງທີອັນພໍ່ແມ່ກໍນອນກ່ອນນີ້ນະ ກໍເລີຍບໍ່ໄດ້ຄຸຍນະ ເປັນບາງທີໄດ໋. ຂອງເວລາເຮົາມັນບໍ່ຕົງກັນເນາະ. ແມ່ນ. ເຮົາແຈ້ງບັດເພິ່ນຄ່ຳ. ແມ່ນ. ໂອ້ ເຮົາຄ່ຳບັດເພິ່ນແຈ້ງ. ແມ່ນໆ. ສະຫຼັບກັນເນາະ ຕົງກັນຂ້າມ. ແມ່ນ. ເປີດເພິ່ນໂທມາບັດເປັນເວລາກາງຄືນຂອງຊຸມເຮົາ ພໍ່ແມ່ອາດຈະນອນບາງເທື່ອເນາະ. ແມ່ນ. ໂອ້ ໂດຍ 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 ຖືວ່າພໍ່ແມ່ກໍເຫັນດີເຫັນພ້ອມ. ແມ່ນ. ຖືວ່າລໍຖ້າມື້ນັ້ນຊິໄດ້ຮູ້ເພິ່ນຊິເວົ້າແທ້ຫຼືເວົ້າປອມ. ແມ່ນ. ປັດຈຸບັນນີ້ນ້ອງໝັ້ນໃຈສ່ຳໃດແລ້ວຊະ ເລື່ອງຄວາມຮັກກັບເພິ່ນ? ໝັ້ນໃຈແບບລ້ານເປີເຊັນເລີຍ ແບບ ໝັ້ນໃຈລ້ານເປີເຊັນ. ຄົນນີ້ຄືແບບ ຄືຄົນທີ່ໃຊ່ແນ່ນອນ. ທາງອ້າຍເຄີຍໄດ້ຍິນແຕ່ຮ້ອຍ ນ້ອງໃຫ້ລ້ານ. ລ້ານເລີຍ. ນ້ອງນີ້ໝັ້ນໃຈ ຖ້າເພິ່ນພ້ອມ ນ້ອງກໍຖືວ່າພ້ອມ. ແມ່ນ. ໝັ້ນໃຈວ່າຮັກແທ້ລ້ານເປີເຊັນ. ແມ່ນ ໝັ້ນໃຈ 100% ລ້ານເປີເຊັນເລີຍ. ໝັ້ນໃຈໃນຕົວອ້າຍເພິ່ນຢູ່ບໍ່? ແມ່ນ ເພາະວ່າເພິ່ນສະແດງຕົວແບບວ່າໃຫ້ພໍ່ເຫັນ ໃຫ້ພໍ່ແມ່ຂອງນ້ອງໄດ້ເຫັນຫັ້ນແຫຼະ ວ່າ ເອີ ນີ້ລາວນິໄສດີ ຈັ່ງຊັ້ນຈັ່ງຊີ້ນະ ລາວດູແລເອົາໃຈໃສ່ດີ. ເພິ່ນເປີດເຜີຍໃຫ້ເລີຍແມ່ນບໍ່? ແມ່ນ. ເອົາໃຈໃສ່ດູແລແມ່ນບໍ່? ແມ່ນ ແບບເວົ້າອ່ອນເວົ້າຫວານນີ້ນະ. ກໍເລີຍໃຫ້ນ້ອງຫຼົງໄຫຼ ຫຼືວ່າຕ່າງຄົນຕ່າງຫຼົງໄຫຼກັນເນາະ ວ່າຊັ້ນຊະເນາະ. ແມ່ນ. ໄດ້ຄຸຍກັບພໍ່ກັບແມ່ນ້ອງເນາະ ບາງເທື່ອແມ່ນບໍ່? ແລະ ຈັ່ງໃດເພິ່ນໄດ້ ຈັ່ງໃດຖາມຢູ່ບໍ່ເລື່ອງອັນ ການທີ່ຈະມາໝັ້ນນ້ອງນີ້ນະ ແມ່ນ້ອງຮ້ອງຫຼາຍປານໃດຄ່າສິນສອດ? 50 ລ້ານ 50 ລ້ານ ຄຳ 2 ບາດ ງົວສອງໂຕ ແຕ່ເພິ່ນກໍບໍ່ໄດ້ວ່າຫຍັງ ເພິ່ນກໍວ່າ ໂອເຄ ແບບເດືອນ 4 ກໍ ຖ້າຮອດເດືອນ 4 ກໍຈັ່ງວ່າກັນໃໝ່. 50 ລ້ານ ງົວສອງໂຕ ຄຳ 2 ບາດ. ແມ່ນ. ຖອດຫຼາຍປານໃດນ້ອງ? ເບິດເລີຍບໍ່ຈຳນວນນີ້? ລາວອັນມາຖິ້ມເບິດເລີຍ. ມາຖິ້ມເບິດເລີຍ. ມາຖິ້ມໃຫ້ເລີຍ. ແມ່ນ. ລາວເວົ້າຈັ່ງຊີ້ແມ່ນບໍ່? ແບບອັນ 50 ລ້ານ ຄຳ 2 ບາດນີ້ ລາວເປັນຄົນວ່າຕັ້ງໃຫ້ບໍ່ ຫຼືນ້ອງເປັນຄົນຂາດໄປໃຫ້ເພິ່ນ? ພໍ່ແມ່ແບບເປັນຄົນວ່າ ເອີ ຄ່າດອງນະ ຈັ່ງຊັ້ນຈັ່ງຊີ້ເດີ ວ່າຖ້າໃຜຢາກມາອັນໝັ້ນ ມາໝັ້ນມາຂໍນະ ກໍບອກເຂົາໄປໂລດ. ຖືວ່າ 50 ລ້ານ ຄຳ 2 ບາດ ງົວສອງໂຕນີ້ ເປັນພໍ່ແມ່ຂອງນ້ອງເປັນຜູ້ຂາດໄວ້. ແມ່ນ. ແຕ່ອ້າຍເພິ່ນກໍຮັບໄດ້ເນາະ. ແມ່ນ ອ້າຍເພິ່ນກໍຮັບໄດ້ວ່າ ອ້າຍກໍບໍ່ໄດ້ຕິອີ່ຫຍັງວ່າຄ່າດອງແພງຈັ່ງຊັ້ນຈັ່ງຊີ້ ກໍທຳມະດາວ່າເອົາສ່ຳບ້ານສ່ຳເມືອງເຂົາ ນີ້ນະ ປະມານນີ້. ຖືວ່າປັດຈຸບັນນີ້ລໍຖ້າແຕ່ມື້ນັ້ນ. ແມ່ນ ຮອດເດືອນ 4 ກໍຈັ່ງວ່າກັນໃໝ່. ໂອ້ຍ 4 ຫຼືວ່າເດືອນສາກົນເນາະ ກໍຊິປະມານເດືອນມີນາເນາະ ບ່າວສີລັດເນາະ. ໂດຍ ແມ່ນ. ເດືອນ 4 ເດືອນ 4 ທາງຝັ່ງເຮົາ ເດືອນສາກົນກໍເປັນເດືອນມີນາ ຫຼືວ່າເດືອນ 3 ຫັ້ນແຫຼະພີ່ນ້ອງເອີຍ. ເຖິງປັດຈຸບັນນີ້ກະລົມແຕ່ເພິ່ນຜູ້ດຽວເນາະ ກະເນາະ. ແມ່ນ ລົມແຕ່ເພິ່ນຜູ້ດຽວ ເພື່ອຄວາມແບບໝັ້ນໃຈ ແລະ ຄວາມສະບາຍໃຈຂອງເພິ່ນ. ໂອ້. ຮັກແຕ່ເພິ່ນຜູ້ດຽວ ລົມແຕ່ເພິ່ນຜູ້ດຽວ. ຮູ້ຈັກກັນໄລຍະ 6 ເດືອນທີ່ຜ່ານມານີ້ ກະເຄີຍງອນ ເຄີຍເຂົ້າໃຈກັນຜິດຢູ່ບໍ່ເນາະ? ບໍ່ເຄີຍໄດ້ ຕັ້ງແຕ່ແບບຮູ້ຈັກກັນມາ ຫຼືວ່າຄົບຫາແບບເປັນແຟນຫຍັງນີ້ນະ ບໍ່ເຄີຍອັນຜິດຖຽງກັນແບບຈັກເທື່ອ. ເວົ້າຈາກໃຈເລີຍ ແບບບໍ່ເຄີຍຜິດຖຽງກັນ. ໂອ້ ບໍ່ເຄີຍເວົ້າແຮງໃສ່ກັນເນາະ. ແມ່ນ ບໍ່ເຄີຍເວົ້າແຮງ ບໍ່ເຄີຍຂຶ້ນສຽງອີ່ຫຍັງກັນ ບໍ່ເຄີຍຄຽດ ບໍ່ເຄີຍຂົ່ມອີ່ຫຍັງກັນ. ໂອ້ ມີແຕ່ຄວາມຮູ້ສຶກດີນຳກັນມາຕະຫຼອດ. ແມ່ນ ແບບເວົ້າອ່ອນເວົ້າຫວານ ຖ້າມີເລື່ອງບັນຫາໃດກໍແບບຢາກໃຫ້ກັນອີ່ຫຍັງຊ່ອຍນະ ກະຈັ່ງເວົ້າ ເວົ້າກັນດີໆ ແບບເຫດຜົນນີ້ນະ. ເປີດໃຈເວົ້າກັນໂລດເນາະ. ແມ່ນ ເວົ້າຕົງໆຕໍ່ກັນໂລດເນາະ. ເວົ້າຕົງໆນຳກັນໂລດ ຖ້າແບບມີເລື່ອງອີ່ຫຍັງແບບຄາໃຈກະເວົ້ານຳກັນນີ້ນະ ໃຊ້ເຫດຜົນ. ໃຊ້ເຫດຜົນມາວ່າກັນເນາະ. ແມ່ນ. ຕອນຮູ້ຈັກກັນໃໝ່ໆນີ້ ດົນປານໃດຈຶ່ງຕັດສິນໃຈວ່າຄົບຫາກັນເປັນແຟນເນາະ? ອີ່ຫຍັງເກາະ? ວ່າຮູ້ຈັກກັບອ້າຍເພິ່ນນີ້ດົນປານໃດຈຶ່ງວ່າຕົກລົງເຮົາເປັນແຟນກັນ ດົນປານໃດ? ໃຊ້ເວລາຮອດບໍ່ເດືອນ? ເດືອນໜຶ່ງ. ເດືອນປາຍ. ເດືອນປາຍ ຈັ່ງໄດ້ຕົກລົງປົງໃຈເປັນແຟນກັນແມ່ນເນາະ. ແມ່ນ ແລ້ວກະໂອເຄວ່າຄົນນີ້ແຫຼະທີ່ວ່າຈະແບບແມ່ນຄົນທີ່ໃຊ່ ແລະ ແບບສາມີໃນອະນາຄົດນະ. ໂອ້. ຄືນ້ອງນີ້ນະ ເປີດໃຈກໍເຄີຍລົມມາກັບຫຼາຍຄົນເນາະ. ແມ່ນ. ແຕ່ວ່າຄົນນີ້ມີຄວາມແຕກຕ່າງຈາກຄົນອື່ນເບິດແມ່ນບໍ່? ແມ່ນ ມີຄວາມແຕກຕ່າງເບິດເລີຍ ແບບດີກວ່າທຸກຢ່າງ ແລະ ເອົາໃຈໃສ່ທຸກຢ່າງ. ໂອ້. ແຕ່ລະຄົນທີ່ວ່າຄົບມານີ້ກະມີແຕ່ເວົ້າແບບຂຶ້ນສຽງ ຜິດກັນ ຄຽດໃຫ້ກັນ ຈັ່ງຊັ້ນຈັ່ງຊີ້ ບໍ່ເຂົ້າໃຈກັນ ແລ້ວກະເລີກກັນ. ບາງຄົນກະອັນເວົ້າແບບໂລກຈິດເກີນໄປ ນ້ອງກະບໍ່ມັກນີ້ນະ. ເວົ້າແບບໂລກຈິດຈັ່ງຊັ້ນຈັ່ງຊີ້. ແບບບໍ່ໃຫ້ກຽດຜູ້ຍິງເນາະ. ເພິ່ນບໍ່ໃຫ້ກຽດຜູ້ຍິງ ກະບໍ່ມັກປານໃດ. ນີ້ແບບບໍ່ມັກຄົນແບບວ່າເວົ້າໂລກຈິດ ແບບເວົ້າແບບລຸກລາມຫຍັງແບບຂ້າມນະ. ລາມົກລາມົກຈັກໜ້ອຍເນາະ. ແມ່ນ. ໂດຍ ໂດຍ ໂດຍ. ບໍ່ຄ່ອຍມັກປານໃດ ແຕ່ວ່າສຳລັບອ້າຍເພິ່ນນີ້ ເພິ່ນບໍ່ເຄີຍເວົ້າແບບນັ້ນເລີຍ. ແບບເພິ່ນດີທຸກຢ່າງ ເວົ້າອ່ອນເວົ້າຫວານ ເວົ້າຂ້ອຍເວົ້າເຈົ້າ ນີ້ນະ ແບບນິໄສດີ ເອົາໃຈໃສ່ ດູແລ. ເປັນຄົນມີເຫດຜົນເນາະ. ແມ່ນ. ເວົ້າແລ້ວກັນເນາະ ອ້າຍເສີນເນາະ ຢາກເຫັນເລີຍເນາະ. ເພິ່ນຍັງພ້ອມເປີດໂຕບໍ່? ຍັງ. ຍັງເຫັນແບບ ມີຮູບມີຫຍັງເພິ່ນຢູ່ບໍ່? ມີ ແຕ່ວ່າແບບບໍ່ເປີດໃຫ້ໃຜເບິ່ງດີກວ່າ ແບບບໍ່ຢາກໃຫ້ໃຜເຫັນ. ອ້າວ ໝາຍວ່າໝັ້ນໃຈລ້ານເປີເຊັນເລີຍ. ບໍ່ຢາກໃຫ້ໃຜເຫັນນະ ດຽວເຂົາຊິເວົ້າໃສ່ນະ ແບບ FC ຊິເວົ້າໃສ່ຈັ່ງຊັ້ນຈັ່ງຊີ້ວ່າລາວເຖົ້າ ບໍ່ຢາກໃຫ້ເຂົາເວົ້າໃສ່. ໂອ້. ອັນນີ້ຂໍບໍ່ເປີດດີກວ່າ. ແບບວ່າ ເປັນຫ່ວງ ຢ້ານອ້າຍເພິ່ນນີ້ຊິມີແບບ ຈັ່ງໃດ ເສຍຄວາມຮູ້ສຶກປະມານນີ້ບໍ່ ຖ້າມີຄົນເວົ້າໃສ່? ແມ່ນ ແບບຢ້ານແບບວ່າອ້າຍເພິ່ນນະເສຍຄວາມຮູ້ສຶກຈັ່ງຊັ້ນຈັ່ງຊີ້ ເຂົາມາເວົ້າໃສ່ແບບນັ້ນໃນຄອມເມັນ. ເລື່ອງຄອມເມັນໃນຄລິບເນາະ. ແມ່ນ ຢ້ານແບບເຂົາເວົ້າໃສ່ຈັ່ງຊັ້ນຈັ່ງຊີ້ນະ ອ້າຍເພິ່ນເສຍໃຈ ນ້ອຍໃຈນີ້ນະ. ໂອ້ ຖືວ່າເອົາໄວ້ຮັກເຮົາສອງຄົນຮູ້ກັນແລ້ວພໍເນາະນາງເນາະ. ໂດຍ. ຫຼືວ່າຖ້າຊິເປີດເຜີຍກໍມື້ອັນມາໝັ້ນມາຂໍພຸ້ນເນາະ. ແມ່ນ. ຖ້າມື້ນັ້ນຈຶ່ງເຫັນພ້ອມກັນ. ແມ່ນ. ມາ ສະ FC ມາລຸ້ນນຳກັນພີ່ນ້ອງເອີຍ. ແລະວ່າແຕ່ນ້ອງເດ້ຊະ ສົມມຸດວ່າເນາະ ຄົບຫາ ຫຼືວ່າໄດ້ກັບອ້າຍເພິ່ນປະມານນີ້ນະ ແບບໝູ່ເວົ້າໃສ່ແບບ ຄືເອົາຜົວເຖົ້າຈັ່ງຊີ້ແທ້ຊະ ນ້ອງຊິມີຄວາມຮູ້ສຶກຈັ່ງໃດຊະ? ນ້ອງກໍບໍ່ໄດ້ວ່າແນວໃດ ແບບ ເຖິງວ່າຊິເອົາຜົວເຖົ້າກໍຢ່າ ແຕ່ວ່າເຂົາແບບມີຄວາມຮັບຜິດຊອບ ແລະ ເຂົາດູແລເຮົາໄດ້ ເຂົາໃຫ້ເຮົາໄດ້ທຸກຢ່າງ. ແຕ່ວ່າຊິເວົ້າແບບນີ້ເລີຍ. ບໍ່ແຄເນາະ. ແມ່ນ ບໍ່ແຄ. ມັນຄູ່ເຮົາ ຊີວິດເຮົາເນາະ. ແມ່ນ ເຖິງວ່າຊິເອົາຜົວເຖົ້າກໍຢ່າ ແຕ່ຜິດຜູ້ໃດແບບວ່າ ແບບໃຈເຮົາມັນມັກຫັ້ນນະ ໃຈມັນມັກ ດູແລເອົາໃຈເກັ່ງ ຈັ່ງຊັ້ນຊີ້ ກໍສ່ຳລູກຜູ້ໜຶ່ງຫັ້ນແຫຼະ ແບບຄົນອາຍຸລຸ້ນໃຫຍ່ ແບບວ່າ ໂດຍ. ສ່ຳແບບວ່າເອົາໃຈລູກຫັ້ນນະ ແບບນີ້. ມັກຄົນແບບວ່າອາຍຸລຸ້ນໃຫຍ່ ແບບວ່າເຂົາມີຄວາມຮັບຜິດຊອບຫຼາຍ. ໂດຍ ໂດຍ. ຫາເງິນກໍເກັ່ງນີ້ນະ. ຄືເພິ່ນກໍວ່າລະ 57 58 ຄືນ້ອງວ່າເນາະ. ແມ່ນ. ປັດຈຸບັນນີ້ນ້ອງເທົ່າໃດວະ? 19. 19 ຊິເຂົ້າ 20 ປະມານນີ້. ແມ່ນ ກໍຄືນ້ອງວ່າຊິເປັນລຸ້ນລູກເນາະ ບ່າວສີລັດເນາະ. ໂດຍ ແມ່ນ ລຸ້ນຫຼານປະມານນີ້ແຫຼະ. ໂດຍ. ຍ ໂດຍ ໂດຍ ພີ່ນ້ອງເອີຍເນາະ. ແຕ່ຕັ້ງແຕ່ນ້ອງຄົບຫາກັບອ້າຍຜູ້ນີ້ ເຄີຍມີຄົນເວົ້າໃສ່ນ້ອງຢູ່ບໍ່? ໝູ່ຄູ່ຮູ້ຢູ່ບໍ່? ເຂົາ ບາງເທື່ອເຂົາໄປອ່ານແນວຄອມເມັນແບບ ຕອນທີ່ວ່ານ້ອງປິດໃຈກະມີຄຳເວົ້າເສຍຫາຍໆແດ່ ກະບໍ່ໄດ້ແຄ ເຂົາເວົ້າແນວໃດກະຢ່າ. ມັນເປັນສິດຂອງເຮົາທີ່ເຮົາຢາກປິດໃຈກັບຜູ້ໃດກະໄດ້ ຫຼືວ່າຄົນທີ່ວ່າເຮົາຮັກຫັ້ນນະ. ໂດຍ ເຮົາປິດໃຈ. ເຮົາປິດໃຈຄົນທີ່ວ່າເຮົາຮັກທີ່ສຸດນະ ເຮົາກະປິດ. ແມ່ນ. ເຮົາຮັກເຮົາກະປິດຫັ້ນນະ ຖ້າບໍ່ຮັກກະຄືບໍ່ປິດ. ໂອ້ ເມື່ອເຮົາ ເອີ້ນວ່າຈັ່ງໃດ ເຮົາມີໄດ້ໂອກາດນີ້ແຫຼະ ເຮົາຄວ້າໄວ້ກ່ອນເນາະ. ແມ່ນ. ດຽວມັນເສຍໂອກາດເນາະ. ແມ່ນ. ເຈີຄົນທີ່ໃຊ່ ບໍ່ຈະເວົ້າຫຍັງກະຢ່າເນາະ ເນາະ. ໂດຍ ໂອເຄ ອັນນີ້ມັນເປັນເລື່ອງຂອງເຮົາສອງຄົນຕັດສິນໃຈແລ້ວ. ເລື່ອງອະນາຄົດເດ້ຊະນ້ອງ ເພິ່ນວ່າໄປໄດ້ ເພິ່ນຊິມາຢູ່ນຳ ຄືນ້ອງຊິໄປຢູ່ນຳເພິ່ນ? ຄືຊິໄປເຮັດງານຢູ່ໄທ ໄປເຮັດງານຢູ່ໄທນຳເພິ່ນ ເພາະວ່າເພິ່ນຊິລົງມານະ ເພິ່ນຊິລົງມາແລ້ວ ເພິ່ນເວົ້າວ່າ ຕັ້ງໄວ້ວ່າຊິໄປເຮັດງານຢູ່ໄທ ແລ້ວເພິ່ນວ່າຊິເອົາໄປເຮັດງານນຳ ມາຫາເງິນໄປເຮັດເຮືອນ. ໂອ້ ເພິ່ນມີທຸລະກິດຢູ່ໄທບໍ່ ປັດຈຸບັນຄືໄວ້ໄດ້? ຊິໄປຫາຊອກງານເຮັດຫັ້ນນະ. ໂອ້ ຫຼັງຈາກເພິ່ນມາແຕ່ພຸ້ນ ແລ້ວຊິໄປຢູ່ເມືອງໄທນີ້ ໄປຫາເງິນຢູ່ພຸ້ນ. ແມ່ນ ແບບແຕ່ງງານໝັ້ນຄໍຫຍັງແລ້ວ ແບບວ່າຢູ່ຈັກປະມານ 2-3 ມື້ ແລ້ວກະເຮັດບັດແລ້ວຫຍັງກະໄປ. ໂອ້ ໄປຫາເງິນນຳກັນ. ເພິ່ນກໍຊິມາຢູ່ໄທເລີຍ. ແລ້ວກະບາງທີກະລົງມາຢ້ຽມມາຢາມພີ່ນ້ອງນີ້ນະ. ໂອ້ ຖືວ່າເພິ່ນກໍຊິໄດ້ທ່ຽວໄປທ່ຽວມາ. ແມ່ນ. ໂດຍ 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 ນີ້ແມ່ນເລື່ອງອະນາຄົດເນາະ. ແມ່ນ. ຖືວ່າໄດ້ລົມໄດ້ຄຸຍກັນແມ່ນແລ້ວ. ແມ່ນ ວ່າແບບຊິຊື້ດິນ ຖ້າອ້າຍເພິ່ນມາແລ້ວຊື້ດິນປະໄວ້ ແລ້ວກະເຮັດເຮືອນ ເຮັດເຮືອນ ແລ້ວກະຊື້ລົດ ຊື້ລົດແບບ ແລ້ວກະມີເງິນມີຫຍັງແລ້ວ ແລ້ວກະຄ່ອຍຈັ່ງເອົາລູກຫັ້ນນະ. ລູກນະໄວ້ທີຫຼັງ. ພັດທະນາຄອບຄົວຊະກ່ອນ. ແມ່ນ. ໂດຍ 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 ພີ່ນ້ອງເນາະ ອັນນີ້ແມ່ນແຜນທີ່ລົມໄດ້ຄຸຍກັບອ້າຍເພິ່ນແລ້ວ. ແມ່ນ. ໂອ້ ໂດຍ ໂດຍ ດີໃຈນຳເນາະ ບ່າວສີລັດເນາະ. ໂດຍ ແມ່ນ ບໍ່ໄດ້ເຈີກັນດົນເນາະ ກໍມາກໍຍັງໄດ້ຂ່າວດີຄືເກົ່າມື້ນີ້ເນາະ. ໂດຍ ກໍຊິດີກວ່າເກົ່າຫັ້ນແຫຼະ ຖືວ່ານັດມື້ໝັ້ນມື້ໝາຍມື້ຂໍເນາະ. ໂດຍ ຖືວ່ານ້ອງເພິ່ນກໍອີກຄົນໜຶ່ງທີ່ວ່າ ກຳລັງຊິສົມຫວັງ ກຳລັງຈະສົມຫວັງ. ກຳລັງຈະສົມຫວັງ ໃຊ້ຄຳວ່າກຳລັງກ່ອນເນາະ. ຖືວ່າຊິວ່າສົມຫວັງກໍຍັງບໍ່ທັນຮອດມື້ນັ້ນເນາະ. ໂດຍ ກຳລັງ ກຳລັງ ກຳລັງຊິສົມຫວັງ ພີ່ນ້ອງເອີຍ. ເລື່ອງອະນາຄົດກໍຄືນ້ອງເພິ່ນວ່າຫັ້ນແຫຼະ ກໍແນ່ນອນແຫຼະ ພີ່ນ້ອງເອີຍ ຫຼັງຈາກເຮົາໄດ້ຢູ່ໄດ້ກິນນຳກັນແລ້ວ ກໍແນ່ນອນຕ້ອງສ້າງຕ້ອງສາ. ແມ່ນ ຕ້ອງສ້າງ ຕ້ອງແບບສາ ແລະ ຫາແບບໄປນຳກັນ ທຸກໄປທຸກໄປນຳກັນນີ້ນະ. ເມື່ອເຮົາຕັດສິນໃຈເນາະ ມາເປັນເນື້ອຄູ່ກັນແລ້ວເນາະ ຊິຂ້າມຫ້ວຍຂ້າມຮ່ອງກໍຈັບມືກັນຂ້າມເນາະນ້ອງເນາະ. ແມ່ນ. ແຕ່ວ່າເພິ່ນນີ້ມີລູກບໍ່? ເຄີຍມີ ແຕ່ວ່າໄປຢູ່ນຳເມຍເກົ່າແລ້ວ. ອໍ ສະແດງວ່າປັດຈຸບັນນີ້ເພິ່ນ ລູກບໍ່ໄດ້ຢູ່ນຳເພິ່ນຈັກຄົນບໍ່? ແມ່ນ ເພິ່ນໄປຢູ່ເມກາຄົນດຽວນະ. ອໍ ເພິ່ນເລີຍວ່າລູກກໍຢູ່ນຳເມຍ ຖືວ່າເພິ່ນກໍຊິໄດ້ຄູ່ໄປຢູ່ນຳແລ້ວ ບ່າວສີລັດ ບັດນີ້ເນາະ. ຊິບໍ່ເຫງົາອີກແລ້ວ ຊິບໍ່ເຫງົາແລ້ວ ຊິບໍ່ເຫງົາແລ້ວເນາະ. ແມ່ນ. ສຳລັບນ້ອງດີໃຈຢູ່ບໍ່? ນ້ອງນີ້ ກໍຮູ້ສຶກແບບດີໃຈ ແລ້ວກໍຕື່ນເຕັ້ນ. ຕື່ນເຕັ້ນ ເພິ່ນຊິມາຫາ ເພິ່ນຊິມາຫາ ແລ້ວແບບຕື່ນເຕັ້ນນະ. ເດືອນ 4 ເນາະ. ແມ່ນ. ນັບແຕ່ນີ້ໄປເລີຍອີກຈັກເດືອນກ່ອນ ນັບໄປນີ້ບໍ່? ກໍ ດຽວນີ້ກໍຄັນນັບເດືອນບ້ານເຮົາກໍເດືອນ 11 ອີກ 5 ເດືອນ ພີ່ນ້ອງເອີຍ. ອີກ 5 ເດືອນເນາະ. ແມ່ນ ອີກ 5 ເດືອນ ຫຼືວ່າ 6 ເດືອນປະມານນັ້ນ. ແມ່ນ. ດຽວເພິ່ນມາຮອດເຮືອນຊານເນາະ ໄລ່ວັນນີ້ຊະເນາະ. ແມ່ນ. ປົກກະຕິນີ້ຄຸຍກັນຈັກເທື່ອມື້ໜຶ່ງ? ເຊົ້າແລງ ບາງທີກໍຕອນເຊົ້າໄດ້ຄຸຍ ຕອນແລງບໍ່ໄດ້ຄຸຍ ເພາະວ່າເມື່ອຍຈາກການເຮັດວຽກນະ ແລ້ວນອນພັກຜ່ອນ. ແລ້ວແຕ່ແມ່ນບໍ່? ນ້ອງບໍ່ໂທຫາເລື້ອຍກວ່າ ຫຼືເພິ່ນໂທຫານ້ອງເລື້ອຍກວ່າ? ນ້ອງໂທຫາແບບອ້າຍເພິ່ນນະ ເພາະວ່າຢ້ານແບບອ້າຍໂທມານະ ອ້າຍເພິ່ນນະໂທມາ ບາງທີນ້ອງບໍ່ວ່າງ ໂທມານະ ຢ້ານນ້ອງບໍ່ວ່າງ ເພິ່ນກໍເລີຍບອກວ່າ ຖ້ານ້ອງແບບຢາກຄຸຍນຳອ້າຍ ກະໃຫ້ນ້ອງໂທມາຫາອ້າຍເດີ ແບບຢ້ານແບບວ່າອ້າຍໂທໄປແລ້ວຢ້ານນ້ອງບໍ່ວ່າງບາງທີ. ໂອ້ ຄືວ່ານ້ອງເປັນຄົນໂທຫາ. ແມ່ນ ເພິ່ນກໍເລີຍໃຫ້ນ້ອງເປັນຄົນໂທຫາ. ແບບລົມກັນໄວ້ ຄຸຍກັນໄວ້ແລ້ວເນາະ. ແມ່ນ. ໂດຍ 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 ພີ່ນ້ອງເອີຍເນາະ ຫາກເພິ່ນກໍເຮັດງານທຸກມື້ແຫຼະເນາະ. ເຮັດງານທຸກມື້. ເຮັດງານທຸກມື້ ຄືທາງເຮືອນນ້ອງກໍເຮັດໄຮ່ເຮັດນາຄືກັນບໍ່? ເຮັດໄຮ່ເຮັດນາຄືກັນ ເຮັດທຸກປີ. ປີ. ນາ ກໍເປັນລູກຊາວໄຮ່ຊາວນານີ້ເນາະ. ແມ່ນ. ຖືວ່າປັດຈຸບັນນີ້ກໍດີໃຈທີ່ໄດ້ຮູ້ຈັກກັບອ້າຍເພິ່ນ. ແມ່ນ. ຫາກອ້າຍເພິ່ນຮູ້ສຶກດີນຳເຮົາເນາະ. ແມ່ນ. ໂດຍ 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 ພີ່ນ້ອງເອີຍ. ແລ້ວເປັນຈັ່ງໃດໃນລະຫວ່າງການຄຸຍກັນມາເນາະ ຕັ້ງແຕ່ມື້ນັ້ນຈົນຮອດມື້ນີ້ ທາງອ້າຍເພິ່ນກໍໄດ້ມີການຍື່ນມືເຂົ້າມາຊ່ວຍເຫຼືອເລື່ອງ ເປັນເລື່ອງເງິນເລື່ອງຄຳ ເພິ່ນຊ່ວຍຢູ່ບໍ່? ຊ່ວຍ. ອັນນີ້ວ່າແທ້ເລີຍ ແບບເພິ່ນຊ່ວຍເຫຼືອທຸກຢ່າງນະ ທີ່ວ່ານ້ອງມີບັນຫາຈັ່ງຊັ້ນຈັ່ງຊີ້ ນ້ອງມີບັນຫາແບບວ່ານ້ອງແບບ ອ້າຍເພິ່ນກໍຍື່ນມືເຂົ້າມາຊ່ວຍ. ຂໍແຕ່ວ່າເອີ່ຍປາກວ່າ ເອີ ນ້ອງມີບັນຫາເນາະ. ແມ່ນ ວ່າ ຖ້າເລື່ອງອັນໃດທີ່ວ່າອັນອ້າຍຊ່ອຍໄດ້ ອ້າຍກໍຊິຊ່ອຍ. ເພິ່ນກໍຍື່ນມືອັນເຂົ້າມາຊ່ອຍໃຫ້ຕະຫຼອດ. ເອີ້ນວ່າສົມບູນແບບເນາະ. ແມ່ນ. ບໍ່ຄືຄົນເກົ່າທີ່ຜ່ານມາ ແບບວ່າ ຍາມນ້ອງມີບັນຫານະ ເຂົາກໍ ເຂົານະບໍ່ຮອດຊິບໍ່ຍື່ນມືເຂົ້າມາຊ່ອຍ ບາງທີເຂົາກໍຊ້ຳເຕີມ. ຊ້ຳເຕີມຊ້ຳອີກ. ແມ່ນ ຊ້ຳເຕີມຊ້ຳອີກ ແລ້ວກໍນ້ອງກໍຈົບການທີ່ແບບບລັອກເລີຍ ຈົບ. ຖ້າຊິມາຊ້ຳເຕີມກັນແບບນີ້ ກໍບໍ່ຕ້ອງມາຄຸຍກັນແຕ່ທີແລກກໍໄດ້. ຄັນບໍ່ຊ່ອຍກໍເວົ້າໄປແນວໃໝ່ຍັງໄດ້ເນາະ. ແມ່ນ. ບໍ່ຖືມາເປັນການແບບຊ້ຳເຕີມດີກວ່າເນາະ. ແມ່ນ. ນະ ຄືວ່າແຫຼະ ຊີວິດເຮົາເນາະ ມັນກໍມີລອງຖືກລອງຜິດເນາະ ປະມານນີ້ແຫຼະ. ເລືອກຜິດເລືອກໃໝ່ໄດ້. ນັ້ນແຫຼະ ຄືເຮົານີ້ກໍຄືນ້ອງກໍຄືແບບຜ່ານແບບໃນການລົມຜູ້ຊາຍນັ້ນກໍຄືວ່າຫຼາຍຢູ່ໃນການເປີດໃຈມານີ້ເນາະ ເພາະວ່າຫຼາຍຄົນທີ່ເຂົ້າມາຫານ້ອງ ຜິດໃຈກໍເລື້ອຍເນາະ. ແມ່ນ. ລົມກັບຜູ້ໃດກໍມື້ສອງມື້ແມ່ນຜິດໃຈສຳລັບຕົວນ້ອງເນາະ. ສຸດທ້າຍມາກະນີ້ແຫຼະ ເຫດຜົນຂອງຄົນສັດຊື່ເນາະ ກະໄດ້ເຈີສົມໃຈແລ້ວບາດນີ້. ແມ່ນ ໄດ້ເຈີສົມໃຈແລ້ວ ເຈີຄົນເຂົ້າໃຈຮຽບຮ້ອຍແລ້ວ ເນາະ. ຖ້າໃຜທີ່ວ່າຍັງແບບ ຍັງຮັກ ຍັງມັກ ແລ້ວແອບມັກນ້ອງຢູ່ ກະຂໍໂທດນຳຫຼາຍໆ ເພາະວ່າມີອັນຜູ້ຄອງແລ້ວ. ປິດເລີຍເນາະ. ກະຊິອອກມາເວົ້າໃນຄລິບນີ້ເລີຍວ່າຊິແຕ່ງງານແລ້ວ. ຢ້ານແບບ FC ບໍ່ຮູ້ວ່າແບບນ້ອງຊິປິດໃຈຈັ່ງຊີ້ນະ. ຜູ້ແບບວ່າຜູ້ບາງຄົນແບບເຫັນຄລິບ ແຕ່ບໍ່ເບິ່ງຄລິບປະມານນີ້ເນາະ. ເຫັນນ້ອງ ອ້າວ ຄືງາມແທ້ ຢາກລົມແທ້ ຂໍທາງຕິດຕໍ່ຊິບໍ່ໄດ້ແລ້ວເນາະ. ບໍ່ໄດ້ແລ້ວ ແບບມີຄູ່ຄອງແລ້ວ. ເປັນເຟສເປັນລາຍນີ້ຢຸດແຈກແລ້ວເນາະ. ແມ່ນ ຢຸດແຈກແລ້ວ. ຖືວ່າບາງຄົນເຂົາກໍທັກມາວ່າ ນ້ອງນາງໄດ້ຜົວແລ້ວບໍ່ ວ່າ ກະຕອບ ບໍ່ໄດ້ຕອບກັບເດ້ ແບບອ່ານເບິ່ງຊື່ໆ ແບບບໍ່ໄດ້ຕອບ. ບາງທີບາງຄົນກໍບໍ່ໄດ້ຕອບເລີຍ. ຄັນຕອບໄດ້ຊິຕອບວ່າແນວໃດ? ຄັນຖາມແນວ ຕອບວ່າ ອັນ ຖາມເຮັດຫຍັງ ຖາມເຮັດຫຍັງກ່ອນ ວ່າຊິຖາມເຮັດຫຍັງກ່ອນ. ແຕ່ວ່າບາງຄົນເຂົາຊິຕອບ ຖາມເພື່ອຄວາມຢາກຮູ້ໄດ້ຊະ. ຖາມເຮັດຫຍັງກ່ອນນີ້ນະ ຊິເວົ້າແບບນີ້ໄປເລີຍຫັ້ນນະ. ຢ້ານວ່າຕອບ ໂອ້ ມີແລ້ວ ວ່າຊີ້ ຢ້ານວ່າຊິໄດ້ຈົບໄປເລີຍ. ບໍ່ ແບບວ່າ ຖາມເຮັດຫຍັງເດ້ເນາະ ວ່າ ແບບເຫັນໃນຄລິບກໍຄືວ່າ ອັນ ຈົບເລີຍ ບໍ່ຕ້ອງທັກມາກໍຢ່າ. ຖືວ່າມື້ນີ້ນີ້ກໍອອກມາແຈ້ງຂ່າວດີໃຫ້ FC ໄດ້ຮັບຮູ້ນຳເນາະ. ແມ່ນ. ຖືວ່າຊັດເຈນເນາະ ບ່າວສີລັດເນາະ. ໂດຍ. ເຮົາເພິ່ນກໍມີແຟນມີຄົນຄຸຍ ແລ້ວກໍອອກມາແຈ້ງຂ່າວ ຫຼືມາແຈ້ງຂ່າວດີໃຫ້ FC ໄດ້ຮັບຮູ້ ທີ່ວ່າຄືນ້ອງວ່າ ຜູ້ຍັງ ບາງຄົນກໍຍັງມີແບບວ່າຫຼົງຮັກ ຢາກຈີບຢູ່ນຳບ່າວສີລັດເນາະ. ແມ່ນ. ແຕ່ວ່ານ້ອງເພິ່ນນີ້ປິດໄຟແລ້ວ ປິດ ເພິ່ນມີຜູ້ດູແລແລ້ວຫັ້ນນະ. ແມ່ນ ແບບມີຄົນຄອງໃຈແລ້ວນະ ກໍຄືປິດຈິດໃຈຕັ້ງແຕ່ຕອນນັ້ນແລ້ວ ປິດໃຈກັບອ້າຍເພິ່ນ. ຄືວ່າຕອນນັ້ນກໍອອກມາປິດໃຈກັບຜູ້ນີ້ແຫຼະເນາະ. ແມ່ນ. ແລ້ວກໍຄຸຍກັນມາເລີຍ. ແມ່ນ. ຄລິບນີ້ກໍຊິອອກມາອັນແຈ້ງເຕືອນແບບຂ່າວດີໃຫ້ FC ໄດ້ຮູ້ຮັບຮູ້ນະ. ສຳລັບຊາວລາວເຮົາໃນການເປີດໃຈເນາະ. ໂດຍ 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 ໂດຍ. ວ່າຊິແຕ່ງງານແລ້ວເດີ ວ່າຊິແຕ່ງງານ ແລ້ວກະຊິອອກມາເວົ້າໃຫ້ FC ໄດ້ຮັບຮູ້ເບິດທຸກຄົນຫັ້ນນະ. ໂດຍ. ຄືວ່າຄົນໃດທີ່ແອບມັກກໍຂໍໂທດນຳ ທີ່ວ່າ ເສຍໃຈນຳເດີ ທາງເຮົາກໍ ເສຍໃຈນຳເດີ ທີ່ວ່າເຈົ້າມາຊ້າເກີນໄປ ກໍຂໍໂທດນຳຫຼາຍໆ ຈະມາບໍ່ທັນແບບອ້າຍເພິ່ນ ມາຊ້າເນາະພີ່ນ້ອງ. ແມ່ນ. ໂດຍ. ເອົາຊະ ໂອເຄ ຄືຊິເຂົ້າໃຈ ຄືຊິຊັດເຈນເນາະ FC ເຮົາກໍໄດ້ ຄືນ້ອງເພິ່ນກໍວ່າຄັກແນ່ແລ້ວເນາະ ບ່າວສີລັດ. ໂດຍ. ຈົນລ້ານເປີເຊັນ ພີ່ນ້ອງເອີຍ. ເພິ່ນວ່າ ກໍຕາມທີ່ນ້ອງເວົ້າໃນຄລິບເລີຍ ຄົນທີ່ໃຊ່ແລ້ວ. ໂດຍ. ທີ່ເວົ້າມານີ້ຄືຄວາມຈິງເນາະ ບໍ່ແມ່ນຄອນເທັນ ແມ່ນ ເອົາໃຫ້ທຸກຄົນເນາະ ບໍ່ຈົກຕາ ບໍ່ຈົກໃສຈົກຄຸງ ດຽວເຮົາກໍມາລຸ້ນອີກເດືອນ 4 ເນາະ. ແມ່ນ ມາລຸ້ນ ຊິໄດ້ມາຫານ້ອງເພິ່ນໃໝ່ອີກບັດນີ້ ເນາະ. ແມ່ນ ມາລຸ້ນກັນວ່າຊິແບບເປັນແນວໃດນະ ແບບວ່າມື້ທີ່ໝັ້ນຄໍກໍລົງຄລິບໄດ້ເນາະ ບັດນີ້ເນາະ. ລົງຄລິບໄດ້. ໂດຍ FC ຕິດຕາມລໍເບິ່ງໄດ້ເນາະ. ໂດຍ. ໂດຍ ເອົ້າ ກໍຊິບໍ່ຫຼາຍຢາຍຫ່າງເດີທຸກຄົນ ບັດນີ້ທາງເຮົາກໍມາອັບເດດໃຫ້ຖືຮູ້ເປັນທີ່ຮຽບຮ້ອຍ. ໂດຍ. ກໍຍິນດີນຳນ້ອງຄຳນາງກັບອ້າຍເພິ່ນເນາະ. ໂດຍ. ກໍຂໍໃຫ້ສົມຫວັງສົມຫວັງຕາມທີ່ຄຸຍກັນໄວ້ເນາະ. ທາງເຮົາຈະໄດ້ຂໍໂຕກັບກ່ອນບັດນີ້ເດີທຸກຄົນເດີ. ໂດຍ ສະບາຍດີ. ໂດຍ ສະບາຍດີ.